ເອົາອີ່ຫຼ້າ ເອົາກ່ອນ ເອົາ ເປັນບໍ່ເອົາເງິນນະ ເດ້ ເຂົ້າໂຮງຮຽນກໍເປັນລະ ເອົາ ຊື້ນົມ ຜູ້ເຖົ້າບໍ່ມີເງິນຫຼາຍເດີ ຜູ້ເຖົ້າໃຫ້ພໍໄດ້ຊື້ນົມເດີ ແນ່ໆ ໄປຊື້ອົມ ຂະໜົມອົມມັນເດີ. ສະບາຍດີພີ່ນ້ອງ ຍາມຄ່ອຍຄ່ຳລົງແລງເນາະ ມາປ່ຽນບັນຍາກາດໃໝ່ ປັດຈຸບັນນີ້ລະທາງພໍ່ບ້ານພາເລາະເນາະ ໄດ້ມາເກັບພາບບັນຍາກາດຢືນຢູ່ຕໍ່ໜ້າຜາມໄຊເນາະ ກາຍປາກຫ້ວຍສະຄາມມາພຸ້ນລະ ໄດ້ຖ່າຍພາບເພິ່ນມີການພັດທະນາເນາະ ມີການພັດທະນາ ມີການກໍ່ສ້າງກັນເຈື່ອນຢູ່ຕະລິ່ງແມ່ນ້ຳຂອງເນາະ ເພິ່ນຊິເຮັດໄປຮອດໃສ ຄືວ່າຕາມທາງພໍ່ບ້ານພາເລາະເບິ່ງ ກາຍທ່າບັກໄປແລ້ວ ທ່າບັກລະຄືຢູ່ພຸ້ນ ລະກາຍໄປອີກ ບາງເທື່ອເພິ່ນຊິຮອດ ເຮັດຮອດພຸ້ນລະ ທ່ານາ ຕະຫຼາດເນາະ ຕະຫຼາດວັດນາໂບ ມັນເປັນ ແຕ່ກ່ອນນະ ມັນເປັນທ່າເຮືອເກົ່າເນາະ ບາງເທື່ອອາດຈະເພິ່ນຊິເຮັດໄປຮອດພຸ້ນ ທາງນີ້ ທາງໃຕ້ນີ້ລະແມ່ນເພິ່ນຈະໄດ້ເຮັດລົງໄປຈອດຮອດທາດເມືອງເກົ່າເນາະ ພະທາດສີໂຄດຕະບອງຫັ້ນລະ ພະທາດສີໂຄດຕະບອງລະ ບໍ່ພໍເທົ່າໃດກໍຊິໄດ້ເຖິງວັນເວລານະເນາະ ຊິໄດ້ສະເຫຼີມສະຫຼອງ ປະບໍ່ໄດ້ຢ່າບໍ່ເປັນເນາະ ອັນນີ້ນະ ໄດ້ເຂົ້າແລ້ວ ເກືອບ 2 ເດືອນແລ້ວນະເນາະ ທ່ານຜູ້ຊົມເນາະ ກະໄດ້ພໍໄດ້ສ່ຳນີ້ ຍັງບໍ່ໄດ້ຮອດວ່າ 70-80 ເປີເຊັນຊ້ຳ ປະມານໄດ້ບໍ່ ປະມານ 40 ເປີເຊັນ ເພາະວ່າມັນຊັກຊ້າເນາະ ຊັກຊ້າເນື່ອງຈາກວ່າຫີນມັນກໍຢູ່ໄກ ຢູ່ພຸ້ນລະ ໄປຈູດໄປນັດເອົາຢູ່ບ່ອນເພິ່ນ ອັນຢູ່ກາຍທຳແອ່ນໄປພຸ້ນລະເນາະ ຂົນມາພີ້ ບາດນີ້ດິນນີ້ຂົນຫຼາຍບາດນີ້ເນາະ ຕະລິ່ງຂອງຄືໄປຮູ້ນຳດຽວແລ້ວເນາະ ມັນບໍ່ແມ່ນທຳມະດາ ເພື່ອຊິມາພຽງລະດັບເກົ່າ ມານີ້ກະລະດັບວ່າ ໂອ້ ໝາກຫີນນະ ຢ້ານເມັດຢູ່ ລະວ່າໜ່ວຍພູໜ່ວຍໜຶ່ງເນາະ ຄັນບໍ່ກວ່າ ເພິ່ນໄດ້ເອົາມາປະສົມປະສານດຽວກັບດິນ ທີແລກນີ້ເພິ່ນກໍໄດ້ເອົາຫີນນີ້ລົງກ່ອນເນາະ ໃຫຍ່ທີ່ແຕ່ວ່າໃຫຍ່ໄດ້ ລົມບ່ວງເພິ່ນ ລົມບ່ວງເພິ່ນ ບ່ວງລົດແມັກໂຄ ຕັກຂຶ້ນໃສ່ລົດ 10 ລໍ້ເນາະ ຖືວ່າໄດ້ເກືອບເຂົ້າ 2 ເດືອນລະ 2 ເດືອນ ເດືອນທີ 3 ທີ່ເຂົ້າມາກໍຍັງບໍ່ໄດ້ຮອດ 50 ເປີເຊັນເນາະ ມັນຈັກຊັກຊ້ານຳອັນໃດລະ ມັນບໍ່ແມ່ນຕ່ຳໆ ແຕ່ພັງຂອງເນາະ ມັນເປັນ 400-500 ແມັດ ເພື່ອຊິໃຫ້ລະດັບມັນນີ້ກໍອາດຈະຊິໃຊ້ເວລາໄປ ເມັດແລ້ງນີ້ຈັກໄດ້ຫຼືບໍ່ເນາະ ຈັກແລ້ວຫຼືບໍ່ ການພັດທະນາເພິ່ນ ຄັນມັນຫຼາຍບໍລິສັດເດ້ເນາະ ເພິ່ນກໍເຮັດທັງເວັນທັງຄືນ ບໍ່ໄດ້ຢູ່ ແຕ່ວ່າມັນ ອັນນີ້ລະ ມັນສູງ ຕະລິ່ງສູງ ແລະແຂວງຄຳມ່ວນເຮົານີ້ລະມີການພັດທະນາເດີ ມີການພັດທະນາ ມີການຮຸ່ງເຮືອງສີວິໄລເນາະ ນ້ຳໃສໄຟສະຫວ່າງ ຫົນທາງດີ ມາເບິ່ງມາຊົມເດີ ມາເບິ່ງເພິ່ນເຮັດເພິ່ນສ້າງເນາະ ພໍ່ບ້ານພາເລາະກໍຕັ້ງແຕ່ອາຍຸ 1 ປີເນາະ ຈົນຮອດ 60 ປາຍປີແລ້ວ ກໍຫາກໍຊິເຫັນເພິ່ນຖົມນ້ຳຂອງ ສາມາດຖົມນ້ຳຂອງໄດ້ ແຕ່ຖົມກໍຖົມຕະພັງມັນດອກ ຖົມຕະພັງມັນ ສະບາຍດີ ສະບາຍດີ ຍ່າງໄກ ຍ່າງໄກ. ເອົາ ການເກັບພາບນີ້ກໍຊິພໍສ່ຳນັ້ນລະເນາະ ໄປເບິ່ງອີກຫຼາຍໆບ່ອນເນາະ. ຜູ້ຊົມ ໄດ້ເກັບພາບບັນຍາກາດເລາະເສັ້ນທາງເດີ ແຕ່ນ້ຳພຸ ແຕ່ນ້ຳພຸຂຶ້ນເມືອຫາວົງວຽນຫຼັກ 2 ຍາມຄ່ອຍຄ່ຳລົງແລງ ປັດຈຸບັນນີ້ກໍຢູ່ລາວໆ 5 ໂມງ 5 ໂມງແລງເດີ ໄປເບິ່ງເພິ່ນເຮັດກັນເຈື່ອນເນາະ ຕະລິ່ງຂອງ ກໍເລີຍຊິລົບລ້າວຕ້າຂຶ້ນເມືອ ແລ້ວກໍໄດ້ເກັບພາບບັນຍາກາດຄວາມສວຍສົດງົດງາມຂອງແຂວງຄຳມ່ວນເຮົານີ້ລະ ບາງຄົນກໍບໍ່ໄດ້ມີໂອກາດເຂົ້າມາເບິ່ງມາຊົມຊົມເນາະ ລະເບິ່ງຊົມນຳຄລິບຂອງພໍ່ບ້ານພາເລາະນີ້ເດີ. ນັ້ນລະ ຄວາມສວຍຄວາມງາມ ຖະໜົນຫົນທາງ ນ້ຳໄຟໃສສະຫວ່າງແລ້ວເດີ ແຂວງຄຳມ່ວນກຳລັງຈະເລີນ ກຳລັງພັດທະນາ ມີໝົດບັນດາຫ້າງຮ້ານ ຫາຢູ່ຫາກິນເນາະ ຂາຍເຄື່ອງຂາຍຂອງ ເຈົ້າຊື້ຂ້ອຍ ຂ້ອຍຊື້ເຈົ້າ ເຖິງເວລາແລ້ວ ເຖິງເວລາຄວາມຈະເລີນເນາະ ໄດ້ມາຮອດມາເຖິງແລ້ວເດີ ບັນດາຜູ້ຢູ່ນອກຢູ່ນາ ນອກເມືອງ ຕົວຢ່າງວ່າເມືອງເຊບັ້ງໄຟບໍ ເມືອງໜອງບົກ ຍົມມະລາດ ມະຫາໄຊ ໄດ້ເງິນໄດ້ຄຳເປັນຈັ່ງໃດ? ຂາຍມັນປີນີ້ໄດ້ລາຄາດີຢູ່ບໍ່? ມາຫຼິ້ນມາທ່ຽວເດີ ມາເປີດຫູເປີດຕາ ຕຽມແລ້ວ ຕຽມແລ້ວ 5 ໂມງແລ້ວ ແລ້ວກໍເລີ່ມແລ້ວເນາະ ມາທ່ຽວມາຊົມ ນັດດຽວມາເນາະ ໝູ່ຄູ່ສູ່ແຟນ ມາທ່ຽວມາຊົມ ສຽງຕູ້ເພິ່ນຈັດງານດອງເດີ ເພິ່ນຈັດແຄມທາງ ງານດອງແຄມທາງ ງານດອງແຄມທາງ ງານດອງ ງານດອງ ເພິ່ນກໍບໍ່ມີສະຖານທີ່ເນາະ ເພິ່ນກໍເອົາເສັ້ນທາງ ໜ້າບ້ານບໍ່ມີ ເຮືອນບໍ່ມີເດີ່ນບ້ານ ບໍ່ວ່າກັນເນາະ ທີ່ເພິ່ນທີ່ໂຕ ມາຫຼິ້ນມາທ່ຽວເດີ ພາຄອບພາຄົວ ມາເປີດຫູເປີດຕາ ອັນໃດແຊບອັນໃດນົວ ຊື້ປັນກິນເນາະ ທ່ານຜູ້ຊົມເນາະ ເສຍເງິນເສຍຄຳກະເສຍພ້ອມຄອບພ້ອມຄົວເນາະ ໝົດແລ້ວຫາໃໝ່ອີກ ເມົາແຕ່ຊອກຫາແຕ່ເງິນແຕ່ຄຳ ບໍ່ມີເວລາໄດ້ມາທ່ຽວມາຊົມວ່າບ້ານເຮົານີ້ມັນຮຸ່ງເຮືອງສີວິໄລໄປຮອດຂັ້ນຕອນໃດແລ້ວເນາະ. ມາ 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 ໄດ້ເງິນແລ້ວກະມາທ່ຽວມາຊົມ ອັນມາຮອດແລ້ວ ໂທຫາພໍ່ບ້ານພາເລາະແດ່ເດີ ຊິໄປເປັນໝູ່ ໄປຖ່າຍທຳ ໄປດື່ມໄປກິນຈ້ອຍເນາະ. ຮອດວົງວຽນຫຼັກ 2 ແລ້ວເດີ. ການເກັບພາບບັນຍາກາດ ແລະ ຕາມເສັ້ນທາງນີ້ກໍຊິໄດ້ພໍປະມານນັ້ນລະ. ເຂົ້າວົງວຽນແລ້ວ ແລ້ວກໍຊິໄດ້ຂໍໂຈະຄລິບໄວ້ນີ້ເນາະ. ຂໍໂຈະຄລິບນີ້ໄວ້ພຽງສ່ຳນີ້. ອັນນີ້ລະເພິ່ນເຮັດໃໝ່ເດີ ເພິ່ນຊິກໍ່ສ້າງທະນາຄານພັດທະນາລາວ ເພິ່ນມ້າງຫຼັງເກົ່າ ເພິ່ນກໍ່ສ້າງໃໝ່. ອັນນີ້ກໍຄືພູດອຍ ນີ້ກໍວົງວຽນ ໄປທາງນີ້ກໍໄປທາງສະຫວັນເມືອງເຊບັ້ງໄຟເນາະ ຂຶ້ນພຸ້ນກໍແມ່ນໄປມະຫາໄຊຍົມມະລາດເນາະ. ບັນລະຍາຍໃຫ້ທ່ານຜູ້ຊົມຟັງພໍປະມານນັ້ນລະ ຄຳຄອນສະເພາະມື້ນີ້. ຂໍອະນຸຍາດນຳທ່ານໂຈະຄລິບນີ້ພຽງສ່ຳນີ້ ຄຳວ່າສະບາຍດີ ສະຫວັດດີ.